ບາເຊໂລນາຈະກາຍເປັນສູນກາງທາງດ້ານສະຖາປັດຕະຍະກຳລະດັບໂລກໃນໄວໆນີ້ເນາະ. ບາເຊໂລນາຈະໄດ້ຈັດງານ UIA World Congress of Architects 2026 ເປັນຈັ່ງໃດໄປເບິ່ງ. ງານນີ້ເປັນການປະຊຸມສະຖາປະນິກລະດັບນານາຊາດ ຈັດໂດຍສະຫະພາບສະຖາປະນິກນານາຊາດ ຫຼື UIA ເຊິ່ງລວມສະມາຄົມສະຖາປະນິກຈາກກວ່າ 100 ປະເທດທົ່ວໂລກ ແລະ ໃນປີ 2026 ເມືອງບາເຊໂລນາໄດ້ຮັບການແຕ່ງຕັ້ງຈາກຢູເນສໂກໃຫ້ເປັນ World Capital of Architecture. ກອງປະຊຸມຈະຈັດຂຶ້ນເປັນເວລາ 5 ວັນ ຕັ້ງແຕ່ວັນທີ 22 ມິຖຸນາ ຈົນເຖິງວັນທີ 2 ກໍລະກົດ 2026 ພາຍໃຕ້ທີມ Becoming Architectures for a Planet of in Transition ຫຼືວ່າສະຖາປັດຕະຍະກຳໃນໂລກທີ່ກຳລັງປ່ຽນຜ່ານ. ເນື້ອຫາຈະໂຟກັສໄປທີ່ປະເດັນໃຫຍ່ຂອງໂລກທາງສິ່ງແວດລ້ອມ, ສັງຄົມ, ວັດທະນະທຳ ແລະ ອະນາຄົດຂອງເມືອງ, ໂດຍຄາດວ່າຈະມີຜູ້ເຂົ້າຮ່ວມຫຼາຍກວ່າ 10,000 ຄົນ, ທັງສະຖາປະນິກ, ນັກຜັງເມືອງ, ນັກອອກແບບ ແລະ ນັກສຶກສາ. ພາຍໃນງານຈະມີວິທະຍາກອນຫຼາຍກວ່າ 200 ຄົນຈາກທົ່ວໂລກ, ລວມເຖິງວິທະຍາກອນຊື່ດັງ, ຍົກຕົວຢ່າງເຊັ່ນ Tatiana Bilbao, Marina Tabassum, Atelier Bow-Wow, Andrés Jarque, Forensic Architecture ເນາະ, ເປັນສະຖາປະນິກ, ບໍລິສັດສະຖາປະນິກຊື່ດັງກໍເຂົ້າມາຮ່ວມງານນີ້ຫຼາຍພໍສົມຄວນ. ນອກຈາກນີ້ຍັງມີເວີກຊັອບສຳລັບນັກສຶກສາ, ນິທັດສະການທີ່ເປີດໃຫ້ຄົນທົ່ວໄປເຂົ້າຊົມ ແລະ ກິດຈະກຳກະຈາຍຢູ່ຕາມສະຖານທີ່ຕ່າງໆທີ່ສຳຄັນທົ່ວບາເຊໂລນາ. ງານນີ້ສະທ້ອນຢ່າງຊັດເຈນວ່າປີ 2026 ຈະເປັນປີສຳຄັນສຳລັບທີ່ສະຖາປັດຕະຍະກຳຈະຖືກຕັ້ງຄຳຖາມ ແລະ ນິຍາມໃໝ່ຕໍ່ອະນາຄົດຂອງໂລກ. ສົນໃຈອັບເດດຂ່າວສະຖາປະນິກທຸກມື້, ກົດໄລ ກົດຕິດຕາມເພຈຊ່ອງຈານຈອກ.